ນະມັດຖຸ ລັດຕະນັດຕະຍັດສະ. ຂໍຄວາມນອບນ້ອມຂອງຂ້ານ້ອຍ ຈົ່ງມີແດ່ພະຜູ້ມີພະພາກ ອະລະຫັນຕະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ ດ້ວຍສຽງກ້າວ. ກາບຖວາຍຄວາມເຄົາລົບ ພະເດດພະຄຸນພະອາຈານໃຫຍ່ ມະຫາອຸດອນ ອະນຸດຕະໂລ ພ້ອມດ້ວຍພະເຖລານຸເຖລະຄະນະສົງທຸກອົງ. ຂໍຄວາມຈະເລີນງອກງາມ ຈົ່ງມີແດ່ສາມະເນນ ພໍ່ຂາວແມ່ຂາວ ຕະຫຼອດເຖິງອອກຕົນຍາດໂຍມທຸກທ່ານທຸກຄົນ. ຕໍ່ໄປກະໃຫ້ພວກເຮົາທ່ານທັງຫຼາຍນັ່ງຟັງເນາະ, ນັ່ງຟັງຕາມສະບາຍ. ກ່ອນອື່ນຕ້ອງຂໍອະນຸໂມທະນາບຸນໃນຄວາມເສຍສະຫຼະຂອງພະອາຈານໃຫຍ່ ທີ່ເປີດໂອກາດໃຫ້ແກ່ຄະນະຄູບາອາຈານ ຕະຫຼອດເຖິງພໍ່ຂາວແມ່ຂາວຍາດໂຍມທັງຫຼາຍ ໄດ້ສ້າງກຸສົນ ໄດ້ສ້າງບຸນສ້າງກຸສົນ. ກໍຂໍອະນຸໂມທະນາບຸນກັບຄະນະຄູບາອາຈານ ທີ່ເສຍສະຫຼະເຂົ້າມາປະພຶດມາປະຕິບັດທຳ. ຖືວ່າເປັນຜູ້ເສຍສະຫຼະໃນການເຂົ້າມາປະພຶດປະຕິບັດທຳ. ຈັ່ງໃດຈັ່ງວ່າເສຍສະຫຼະ? ພະສົງສາມະເນນກໍເສຍສະຫຼະຄືກັນບໍ່? ພະສົງສາມະເນນນີ້ກໍເປັນຜູ້ເສຍສະຫຼະຄືກັນ. ເສຍສະຫຼະຫຍັງ? ເສຍສະຫຼະຈາກກຸຕິວິຫານ, ສະຖານທີ່ສັບປະຍະໃນການນອນໃນການຢູ່, ວັດວາອາຮາມຂອງຕົນ, ການຢູ່ສະໜຸກສຸກສະບາຍ, ການກິນການສັນ. ເຂົ້າມາປະພຶດປະຕິບັດທຳນີ້ກໍຖືວ່າເປັນຜູ້ເສຍສະຫຼະ. ຍາດໂຍມທັງຫຼາຍກໍເຊັ່ນດຽວກັນ, ກໍເປັນຜູ້ມາເສຍສະຫຼະຄືກັນ. ເສຍສະຫຼະຫຍັງ? ອອກຈາກຄອບຄົວ, ອອກຈາກເຮືອນຊານ, ອອກຈາກໜ້າຈາກການ, ຈາກທຸລະກິດການງານທຸກຢ່າງ. ຄັນຢູ່ຄອບຄົວ ໃນຂະນະນີ້ກໍຄົງຈະເວົ້ານົວຫົວມ່ວນກັບຄອບຄົວລູກຫຼານ, ກິນເຂົ້າແຊບ, ຢູ່ຫ້ອງແອ, ຢູ່ຫ້ອງອຸ່ນ, ຢູ່ບ້ານຢູ່ເຮືອນຫຼັງໃຫຍ່. ແຕ່ທັງໝົດທັງມວນ ທ່ານທັງຫຼາຍກໍມາເສຍສະຫຼະ, ເສຍສະຫຼະຈາກເຄຫະສະຖານ, ຈາກສະຖານທີ່ຢູ່ທີ່ອາໄສ, ກະມາເສຍສະຫຼະມາຢູ່ຕ່າງດິນກິນຕ່າງຫຍ້າ. ເຄີຍນອນບ່ອນນຸ້ມໆ ກະມານອນບ່ອນແຂງໆ, ພື້ນນອນກະເຕັມໄປດ້ວຍກ້ອນຫີນ. ນີ້ ເພາະສະນັ້ນເຮົາຕ້ອງຈາລຶກໄວ້, ຍາດໂຍມຕ້ອງຈາລຶກ, ຄູບາອາຈານຕ້ອງຈາລຶກໄວ້. ມາເສຍສະຫຼະ 6-7 ມື້ ເວົ້າໄດ້ຕະຫຼອດຊາດ, ເວົ້າໄດ້ຕະຫຼອດຊາດ. ພື້ນແຂງໆ ແມ່ຕູ້ກໍເຄີຍນອນມາແລ້ວ. ຫ້ອງແຄບໆ ແມ່ຕູ້ກໍເຄີຍນອນມາແລ້ວ. ຄູບາອາຈານກັບເມືອກໍໄປເວົ້າສູ່ລູກສິດລູກຫາຟັງໄດ້. ສະຖານຕ່າງໆ ສະຖານທີ່ຕ່າງໆນັ້ນ ທີ່ເຮົາວ່າເຮົາເຄີຍຢູ່ສະໜຸກສຸກສຳບາຍ, ແຕ່ວ່າເຮົາມາໃນທີ່ນີ້ ກະ ກໍມາສຳບາຍອີກແບບໜຶ່ງ ກໍຄື ເຫັນຄົນອື່ນບໍ່ມີຄວາມກັງວົນ ໃນອະດີດໃນຄອບຄົວເຮົາກໍບໍ່ມີຄວາມກັງວົນເໝືອນຄົນອື່ນ ຫຼືອາດຈະມີຄວາມກັງວົນ ແຕ່ວ່າກໍຂົ່ມໃຈໄວ້ ວ່າເຮົາຈະບໍ່ກັງວົນໃນຄອບໃນຄົວ. ເສຍສະນະເລັກນ້ອຍ ແຕ່ມາເອົາຄຸນອັນຍິ່ງໃຫຍ່ ເໝືອນພະເດດພະຄຸນພະອາຈານໃຫຍ່ບອກ ເວົ້າຕະຫຼອດວ່າ ເຮົາມາເສຍສະນະເລັກນ້ອຍ ຄວາມສຸກເລັກໆນ້ອຍໆ ແຕ່ເຮົາມາເອົາຫຍັງ? ມາເອົາມັກຜົນນິບພານ ມາເອົາໂລກຸດຕະລະທຳ. ນີ້ກໍຄືການເສຍສະນະ. ບໍ່ແມ່ນມີແຕ່ພວກເຮົາໄດ້ເສຍສະນະເລັກໆນ້ອຍໆ ແມ້ກະທັ່ງອົງສົມເດັດພະສຳມາສຳພຸດທະເຈົ້າ ມີປາສາດສາມລະດູ ເກີດໄດ້ໃຫຍ່ມາ ຄຳວ່າທຸກບໍ່ເຄີຍມີໃນຈິດໃຈ, ຄຳວ່າຢູ່ລຳບາກບໍ່ເຄີຍມີ. ແຕ່ພະພຸດທະອົງກໍມີຄວາມເສຍສະນະ ຈາກເມຍອັນເປັນທີ່ຮັກ, ຈາກລູກອັນເປັນທີ່ຮັກ, ຈາກຊັບສົມບັດອັນເປັນທີ່ພໍໃຈ. ເພິ່ນເຫຼົ່ານັ້ນກໍເສຍສະນະອອກ. ເພາະສະນັ້ນເຮົາກະເສຍສະນະ ມາເສຍສະນະຄືກັນ. ເວົ້າເລື່ອງເສຍສະນະເລັກນ້ອຍສູ່ຟັງ ກ່ອນທີ່ຈະເຂົ້າຫົວຂໍ້ທຳມະ. ກໍຢາກຈະໃຫ້ຍາດໂຍມທ່ານຫຼາຍຫັ້ນ ມີຄວາມຕັ້ງໃຈໃນການຟັງເທດຢູ່ຫົກຕັ້ງ ຫຼືວ່າຫົກພໍ. ເພິ່ນເອີ້ນວ່າພໍອັນທີໜຶ່ງນັ້ນກໍຟັງເພື່ອເອົາບຸນ, ພໍອັນທີສອງຟັງເພື່ອເອົາຄວາມຮູ້, ພໍອັນທີສາມນັ້ນກໍຟັງເພື່ອເປັນອຸປະນິໄສ, ພໍອັນທີສີ່ຟັງເພື່ອເປັນແນວທາງໃນການປະພຶດປະຕິບັດ, ພໍອັນທີຫ້ານັ້ນ ຟັງເພື່ອອຸທິດສ່ວນບຸນສ່ວນກຸສົນຈາກການໄດ້ຍິນໄດ້ຟັງ ແລະ ພໍອັນທີຫົກນັ້ນ ຟັງເພື່ອເອົາມາກວດເບິ່ງຕົນເອງ, ເອົາມາສຳຫຼວດເບິ່ງຕົນເອງ. ໃນຂະນະທີ່ຄູບາອາຈານເທດໄປ, ສະແດງທຳໄປ, ເຮົາໄດ້ເຂົ້າໃຈຕົວໃດ, ເອີ້ນວ່າເອົາມາສຳຫຼວດຕົນເອງ. ເພາະວ່າການຟັງທຳນີ້ ເຮັດໃຫ້ເປັນເຫດເປັນປັດໄຈໃຫ້ໄດ້ມັກຜົນພະນິບພານ, ໃຫ້ໄດ້ສຳເລັດເປັນພະອະລະຫັນກັນຫຼວງຫຼາຍ ທີ່ມີປາກົດ ທີ່ເຮົາເຄີຍໄດ້ຍິນໄດ້ຟັງ. ພາຍຫຼັງທີ່ອົງສົມເດັດພະສຳມາສຳພຸດທະເຈົ້າໄດ້ຕັດສະຮູ້ຢູ່ທີ່ກອງຕົ້ນສີມະຫາໂພ ຢູ່ທີ່ຄະຍາ. ຫຼັງຈາກໄດ້ສຳເລັດເປັນອະນຸດຕະລະສຳມາສຳໂພທິຍານແລ້ວ, ໄດ້ສະເຫວີຍວິມຸດຕິສຸກ, ສະເຫວີຍວິມຸດຕິສຸກຢູ່ 49 ມື້, ເອີ້ນວ່າ 7 ອາທິດ, 49 ມື້ ສະເຫວີຍວິມຸດຕິສຸກ. ຫຼັງຈາກສະເຫວີຍວິມຸດຕິສຸກແລ້ວ, ໄດ້ຍ່າງດ້ວຍພະບາດເປົ່າ ໄປໂປດປັນຈະວັກຄີທັງຫ້າ ຢູ່ທີ່ເມືອງພາລານະສີ, ຢູ່ທີ່ປ່າອິສິປະຕະນະມະລຶກະທາຍະວັນ, ໄດ້ສະແດງທຳມະຈັກກັບປະວັດຕະນະສູດ ເປັນເຫດເປັນປັດໄຈໃຫ້ພະອັນຍາໂກນທັນຍະໄດ້ບັນລຸທຳຂັ້ນແລກ ຄືໄດ້ເປັນພະໂສດາບັນ. ແລ້ວພະອົງໄດ້ສະແດງອະນັດຕະລັກຂະນະສູດ ປັນຈະວັກຄີອີກສີ່ອົງ ໄດ້ບັນລຸທຳຕາມກັນ. ນີ້ກໍຄືການຟັງ ໄດ້ບັນລຸມັກຜົນນິບພານດ້ວຍການຟັງ. ແລ້ວຍະສາກົນລະບຸດພ້ອມດ້ວຍພັນລະຍາ ບິດາມານດາ ສະຫາຍຂອງຍະສາກົນລະບຸດ ຈຳນວນ 55 ຄົນ ກໍໄດ້ບັນລຸທຳດ້ວຍການຟັງ. ນີ້ເຮົາຈະເຫັນໄດ້ວ່າ ການຟັງທຳນີ້ ກໍເປັນອີກວິທີໜຶ່ງ ເຮັດໃຫ້ໄດ້ບັນລຸມັກຜົນພະນິບພານ ເຮັດໃຫ້ເກີດຄວາມເຫຼື້ອມໃສໃນພຸດທະສາສະໜາ. ແລ້ວພັດທະວັກຄີກຸມານ 30 ຄົນ ທີ່ຖືກຍິງໂສເພນີລັກເອົາເຄື່ອງຂອງ ຕື່ນເຊົ້າມາກໍພາກັນຕາມຫາ ແລ້ວໄປພົບພະພຸດທະເຈົ້າ. ພຸດທະອົງກໍຖາມວ່າ ເຈົ້າຕ້ອງການຕາມຫາຜູ້ຍິງ ຫຼື ຕ້ອງການຕາມຫາຕົນເອງ? ໄດ້ຄຳຕອບວ່າ ພວກຂ້ານ້ອຍຂໍຕາມຫາຕົນເອງ. ແລ້ວພຸດທະອົງກໍໄດ້ສະແດງທຳໃຫ້ພວກດັ່ງກ່າວນັ້ນໄດ້ເຂົ້າບວດໃນພຸດທະສາສະໜາ ແລ້ວໄດ້ບັນລຸມັກຜົນພະນິບພານ. ນີ້ກໍເພາະການຟັງ. ແມ້ກະທັ່ງຊາດິນສາມພີ່ນ້ອງທີ່ບູຊາໄຟ ຜູ້ອ້າຍ ຄືອຸລຸເວລາກັດສະປະ, ຂະຍາກັດສະປະ ແລະ ນາທີກັດສະປະ ພ້ອມດ້ວຍບໍລິວານອີກ 1000 ລວມເປັນ 1003 ຄົນ ກໍໄດ້ບັນລຸມັກຜົນພະນິບພານ ໄດ້ບັນລຸທຳ ໄດ້ເຂົ້າບວດໃນພຸດທະສາສະໜາພ້ອມດ້ວຍບໍລິວານ ໄດ້ຟັງອະຕິດຕະປະລິຍາຍະສູດ ວ່າເລື່ອງຄວາມຮ້ອນ, ຕາເປັນຄວາມຮ້ອນ, ຫູເປັນຄວາມຮ້ອນ, ດັງເປັນຄວາມຮ້ອນ, ລີ້ນເປັນຄວາມຮ້ອນ, ກາຍໃຈເປັນຄວາມຮ້ອນ. ພໍໄດ້ຟັງເທົ່ານັ້ນ ກໍໄດ້ບັນລຸທຳ. ຕໍ່ມາອີກ ພະເຈົ້າພິມພິສານ ພ້ອມດ້ວຍບໍລິວານ 12 ລະຫຸດ ເອີ້ນວ່າ 12 ໝື່ນ, 11 ໝື່ນຫັ້ນໄດ້ເປັນພະໂສດາບັນ, ອີກ 1 ໝື່ນໄດ້ຖືພະລັດຕະນະໄຕຕະຫຼອດຊີວິດ. ທັງນີ້ທັງນັ້ນກໍເກີດຈາກການຟັງ. ເກີດຈາກການຟັງ, ແມ້ກະທັ່ງສັດເດຍລະສານ, ກົບຟັງທຳ, ຖືກນາຍປ້ອງງົວມາ ໄມ້ສັກຖືກຫົວກົບຕາຍໄປໃນຂະນະຟັງທຳນັ້ນ, ໄດ້ໄປສູ່ສຸຄະຕິ, ໄດ້ເປັນເທບພະບຸດກົບ. ເຈ້ຍຟັງທຳ, ງູເຫຼື້ອມຟັງທຳ, ລັກສະນະນີ້ ເຂົາດັ່ງກ່າວນີ້ກໍໄດ້ບັນລຸທຳດ້ວຍການຟັງ. ນີ້ ເພາະສະນັ້ນການຟັງນີ້ເປັນສິ່ງສຳຄັນ. ເພາະສະນັ້ນຈຶ່ງກ່າວວ່າ ຟັງເພື່ອເອົາບຸນ, ບໍ່ເຂົ້າໃຈກໍບໍ່ເປັນຫຍັງ, ຢ່າງໜ້ອຍກໍໄດ້ບຸນ. ໃນຂະນະທີ່ເຮົາຟັງ, ຈິດໃຈເຮົາສົ່ງໄປຕາມສຽງ, ບໍ່ມີຄວາມກັງວົນກັງວາຍໃນອະດີດ, ໃນອະນາຄົດ, ອະດີດສິ່ງທີ່ມັນຜ່ານໄປແລ້ວ, ອະນາຄົດຍັງບໍ່ມາເຖິງ, ເຮົາຢູ່ກັບປັດຈຸບັນ. ໃຫ້ເຫັນຮູບເຫັນນາມຂອງເຈົ້າຂອງ. ນີ້ພຽງແຕ່ເຮົາເຂົ້າໃຈລັກສະນະຈັ່ງຊີ້ນີ້ກະຖືວ່າໄດ້ອານິສົງຢ່າງມາກມາຍແລ້ວ. ເພາະສະນັ້ນ ທີ່ພະສູດທີ່ຢູ່ໃນພະໄຕປິດົກເຫຼັ້ມທີ 22 ຂໍ້ທີ 54 ໜ້າທີ 122 ຫາ 124 ໃນສຸດຕັນຕະປິດົກ ອັງຄຸດຕະລະນິກາຍ ຈະຕຸກະນິບາດ ທີ່ວ່າດ້ວຍສະໄໝຍະສູດ ວ່າດ້ວຍສະໄໝ ຫຼືວ່າການທີ່ບໍ່ຄວນບຳເພັນຢູ່ຫ້າປະການ. ການທີ່ບໍ່ຄວນບຳເພັນຢູ່ຫ້າປະການມີຫຍັງແດ່? ປະການທີໜຶ່ງນັ້ນ, ພິກຂຸໃນທຳວິໄນນີ້ເປັນຄົນແກ່ ຖືກຊະລາຄອບງຳ, ນີ້ເປັນສະໄໝທີ່ບໍ່ຄວນບຳເພັນພຽນ. ປະການທີສອງ, ພິກຂຸໃນທຳວິໄນນີ້ເປັນຜູ້ອາພາດ ຖືກໂລກພະຍາດຄອບງຳ, ນີ້ເປັນສະໄໝທີ່ບໍ່ຄວນບຳເພັນພຽນ. ປະການທີສາມ, ສະໄໝທີ່ພິກຂາຫາໄດ້ຍາກ, ເຂົ້າກ້າເສຍຫາຍ, ບິນທະບາດບໍ່ໄດ້, ຈຶ່ງບໍ່ສະດວກແກ່ການສະແຫວງຫາລ້ຽງຊີບ, ນີ້ກໍເປັນສະໄໝທີ່ບໍ່ຄວນແກ່ການບຳເພັນພຽນ. ປະການທີສີ່, ສະໄໝທີ່ມີໄພ, ມີການປຸ້ນຈີ້, ຊາວຊົນນະບົດຂຶ້ນຍານພາຫະນະອົບພະຍົບໜີໄປ, ນີ້ກໍເປັນສະໄໝທີ່ບໍ່ຄວນບຳເພັນພຽນ. ປະການທີຫ້າ, ສະໄໝທີ່ພະສົງແຕກແຍກກັນ. ເມື່ອສົງແຕກແຍກກັນກໍເກີດຄວາມດ່າກັນ, ເກີດຄວາມວິວາດກັນ, ມີການໃສ່ຮ້າຍກັນ, ມີການຖິ້ມປະກັນ. ບຸກຄົນທີ່ບໍ່ເຫຼື້ອມໃສໃນພະເຈົ້າພະສົງກໍຍິ່ງບໍ່ເຫຼື້ອມໃສ. ເຖິງແມ້ກະທັ່ງທີ່ບຸກຄົນທີ່ເຫຼື້ອມໃສຕໍ່ພະເຈົ້າພະສົງແລ້ວ ກໍເຮັດໃຫ້ຄາຍຄວາມເຫຼື້ອມໃສເຫຼົ່ານັ້ນໄປ. ນີ້ຄືສະໄໝ ຫຼືວ່າການທີ່ບໍ່ຄວນບຳເພັນພຽນ. ທີ່ວ່າພິກຂຸເປັນຄົນແກ່ ຖືກຊະລາຄອບງຳ. ພວກເຮົາທ່ານທັງຫຼາຍມາຄິດເບິ່ງວ່າ ຖ້າເປັນຄົນແກ່ ແລະກະມີຄວາມຊະລາຄອບງຳ ໃນການລຸກກະລຳບາກ, ໃນການຍ່າງກະລຳບາກ, ຈະມາຍ່າງຈົງກົມກະລຳບາກ, ຈະມານັ່ງສະມາທິກະລຳບາກ. ເພິ່ນຈຶ່ງວ່າບໍ່ຄວນແກ່ການບຳເພັນພຽນ. ແຕ່ວ່າພວກເຮົາທ່ານທັງຫຼາຍ ເຖິງເຮົາເອງຈະເປັນຄົນແກ່ກໍຕາມ, ຈະມີພະຍາດບຽດບຽນກໍຕາມ, ແຕ່ສິ່ງທັງຫຼາຍທັງປວງ ບໍ່ສາມາດທີ່ວ່າຈະມາຕ້ານສັດທາໄດ້. ເພາະຍາດໂຍມທັງຫຼາຍມາປະພຶດປະຕິບັດທຳ ມາດ້ວຍສັດທາ, ມາດ້ວຍສັດທາ, ມາເສຍສະຫຼະ. ເໝືອນທີ່ສອງອ້າຍນ້ອງທີ່ເປັນພໍ່ຄ້າ ໃນການຄ້າຂາຍຕາມຫົວເມືອງຕ່າງໆ, ຜູ້ອ້າຍນີ້ເຫັນຄົນທັງຫຼາຍໄປຟັງທຳຂອງອົງສົມເດັດພະສຳມາສຳພຸດທະເຈົ້າ, ຕົນເອງນີ້ກໍຢາກຟັງນຳເຂົາ. ຕາມທຳມະດານີ້ ຄົນມາກ່ອນນີ້ຈະນັ່ງທາງໜ້າ ບໍ່ແມ່ນ, ກາຍເປັນວ່າຄົນມາກ່ອນນີ້ນັ່ງຫຼັງ, ຄົນມາທີຫຼັງກັບກາຍເປັນນັ່ງໜ້າ. ເພິ່ນເຂົ້າມາຕໍ່ໜ້າ ມາຟັງທຳຕໍ່ໜ້າຂອງອົງສົມເດັດພະສຳມາສຳພຸດທະເຈົ້າ. ພະພຸດທະອົງສະແດງທຳເລື່ອງອະນຸປຸບພິກະຖາ, ເວົ້າທຳມະໄປຕາມລຳດັບ. ພໍເມື່ອຈົບທຳມະແລ້ວ ເກີດສັດທາ, ຄິດວ່າຊີວິດນີ້ເປັນຂອງນ້ອຍ, ຊີວິດບໍ່ເປັນແກ່ນສານ, ມັກຜົນພະນິບພານນັ້ນເປັນແກ່ນສານ. ກໍເລີຍບອກກັບຕົນເອງວ່າ ເອົາລະ, ໃນການທີ່ເປັນຢູ່ຂອງການທີ່ໃຊ້ຊີວິດໃນຄາລະວາດນີ້ ບໍ່ຈີລັງຢັ້ງຢືນ. ການທີ່ເຮົາຈະມາບຳເພັນກຸສົນ ມາຈະເລີນບຸນຈະເລີນກຸສົນນັ້ນ ມັນມີຄວາມລຳບາກ ເພາະຕ້ອງມີການລ້ຽງຊີບ ເພາະຕ້ອງມີການດູແລເບິ່ງແຍງ ເພາະຕ້ອງມີການທີ່ມີຄວາມຄອຍເອົາໃຈໃສ່ ຈິດໃຈມີຄວາມກັງວົນກັງວານຢູ່ຕະຫຼອດເວລາ. ໃນເມື່ອຄິດຈັ່ງຊີ້ແລ້ວ ເຂົ້າໄປຫາພະພຸດທະເຈົ້າ ຫຼັງຈາກທີ່ຄົນທັງຫຼາຍກັບບ້ານ ເຂົ້າໄປກາບທູນພະພຸດທະອົງ ເວົ້າຄວາມປາດຖະໜາຂອງຕົນເອງໃຫ້ພະພຸດທະອົງໄດ້ຟັງ ວ່າຂ້ານ້ອຍມີຈຸດປະສົງຢາກຈະບວດໃນພຸດທະສາສະໜາ. ຈົນພະພຸດທະເຈົ້ານີ້ບອກວ່າ ຕາມທຳມະດາ ຄົນຈະບວດໃນພຸດທະສາສະໜານັ້ນ ຕ້ອງໄດ້ຮັບອະນຸຍາດຈາກຜູ້ປົກຄອງກ່ອນ. ພຸດທະເຈົ້າກໍເລີຍຖາມວ່າ ເຈົ້າມີພໍ່ມີແມ່ບໍ່? ລາວກໍຕອບວ່າ ຂ້ານ້ອຍບໍ່ມີພໍ່ບໍ່ມີແມ່ ພໍ່ແມ່ຂອງຂ້ານ້ອຍຕາຍແລ້ວ. ແລ້ວຍັງມີໃຜທີ່ເປັນຍາດຂອງເຈົ້າ? ລາວບອກວ່າ ຍາດຂອງຂ້ານ້ອຍນັ້ນຍັງມີຢູ່ຄືນ້ອງຊາຍ. ຖ້ານັກຟັງທັງຫຼາຍ ຖ້າເຄີຍໄດ້ຍິນທຳມະບົດກໍຄົງຈະເກັດຕັ້ງແຕ່ເລີ່ມຕົ້ນ ລະຫວ່າງສອງອ້າຍນ້ອງຄືໃຜ? ເອີ້ນວ່າມະຫາການ ແລະ ຈຸນລະການ. ເອີ້ນວ່າມະຫາວານ ຈຸນລະວານ. ໃນເມື່ອເປັນຈັ່ງຊັ້ນແລ້ວ ພະພຸດທະເຈົ້າກໍໄດ້ບອກວ່າ ໃຫ້ໄປບອກຜູ້ເປັນຍາດສາກ່ອນ ໃຫ້ເຂົາອະນຸຍາດແລ້ວ ຈັ່ງຄ່ອຍເຂົ້າມາບວດ. ແລ້ວໄດ້ໄປບອກຜູ້ເປັນນ້ອງຊາຍວ່າ ຊັບສົມບັດທີ່ພໍ່ແມ່ຖິ້ມໄວ້ ທີ່ພໍ່ແມ່ປະໄວ້ ແລ້ວບວກກັບເຈົ້າ ແລະ ຂ້ອຍນັ້ນ ພາກັນຮິບໂຮມຫາມາ ຊັບສົມບັດທັງປວງເຫຼົ່ານີ້ນັ້ນນະ ອ້າຍຈະມອບໃຫ້ເຈົ້າ ອ້າຍຈະເຂົ້າໄປບວດໃນພຸດທະສາສະໜາ ໄປປະພຶດປະຕິບັດທຳ. ຜູ້ເປັນນ້ອງຊາຍນີ້ເວົ້າກັບອ້າຍວ່າ ຕາມທຳມະດາ ພໍ່ແມ່ກໍຈາກໄປແລ້ວ ຂ້ອຍນັບຖືເຈົ້າບໍ່ແມ່ນພຽງແຕ່ເປັນອ້າຍເທົ່ານັ້ນ ປຽບສະເໝືອນພໍ່ ປຽບສະເໝືອນແມ່. ເຈົ້າຊິປະຊິຖິ້ມຂ້ອຍເຮັດໄປຫຍັງ? ເຈົ້າຊິປະຖິ້ມຊັບສົມບັດໄປເຮັດຫຍັງ? ຢາກເຮັດບຸນ ຊັບສົມບັດເຮົາມີ ກໍສະຫຼະໄປເຮັດບຸນກັນໄດ້. ຢາກໃຫ້ທານກໍເອົາໄປໃຫ້ທານ. ຢາກອະນຸເຄາະຄົນຍາກຈົນ ກໍຈົ່ງເອົາຊັບສົມບັດນີ້ໄປໃຫ້ແກ່ຄົນຍາກຈົນ, ໄປອະນຸເຄາະແກ່ສະມະນະຊີພາມ, ກໍເອົາຊັບສົມບັດໃນສິ່ງທີ່ເຮົາຫາມາໄດ້ນຳກັນນີ້ ໄປໃຫ້ແກ່ສະມະນະຊີພາມກັນໄດ້. ເພາະອ້າຍຍັງເປັນຄົນໜຸ່ມແໜ້ນ. ຄົນທີ່ເຂົ້າໄປບວດໃນພຸດທະສາສະໜານະ ຕ້ອງເຖົ້າກ່ອນ. ນີ້ຄວາມຄິດຂອງນ້ອງຊາຍ, ຕ້ອງແກ່ສາກ່ອນຈັ່ງຄ່ອຍໄປ. ຕອນນີ້ຍັງຢູ່ໃນໄວຂອງການທີ່ຕ້ອງການຫາລ້ຽງຊີບ. ຜູ້ເປັນນ້ອງເວົ້າ, ພະຍາຍາມເວົ້າທຸກຢ່າງ, ແຕ່ວ່າຜູ້ເປັນອ້າຍນັ້ນມີຄວາມຄິດຕ່າງກັນ. ໄວປະມານນີ້ເໝາະແກ່ການເຂົ້າໄປປະພຶດປະຕິບັດທຳ. ໄດ້ເວົ້າກັບນ້ອງຊາຍຈົນນ້ອງຊາຍຍອມແລ້ວ ໄດ້ເຂົ້າມາບວດໃນພຸດທະສາສະໜາ, ສຶກສາພະທຳວິໄນຕະຫຼອດ 5 ປີແລ້ວ ຖາມຕໍ່ພະພຸດທະເຈົ້າວ່າ ທຸລະໃນພຸດທະສາສະໜານີ້ມີຈັກຢ່າງຂ້ານ້ອຍ? ຈົນພຸດທະອົງບອກວ່າ ທຸລະໃນພຸດທະສາສະໜາມີສອງຢ່າງ, ຄັນທະທຸລະ ແລະ ວິປັດສະນາທຸລະ. ຄັນທະທຸລະນັ້ນກໍຄືຕ້ອງມີການສຶກສາຮ່ຳຮຽນ, ບວດເຂົ້າມາແລ້ວຕ້ອງສຶກສາຮ່ຳຮຽນທາງດ້ານປະລິຍັດຕິທຳ, ບໍ່ວ່າຈະເປັນນັກທຳຕີ, ນັກທຳໂທ, ນັກທຳເອກ, ທາງພະແນກປາລີ ປທ 1 2 ຮອດ ປທ 9 ຫຼືທາງຝ່າຍອະພິທຳ. ນີ້ເພິ່ນເອີ້ນວ່າຄັນທະທຸລະ, ຕ້ອງສຶກສາແຜນທີ່ໃນການດຳເນີນຕໍ່ການປະພຶດປະຕິບັດທຳ. ບອກລັກສະນະຈັ່ງຊີ້ ແລ້ວ ວິປັດສະນາທຸລະເປັນຢ່າງໃດ? ພະພຸດທະອົງກໍຕັດຕໍ່ໄປວ່າ ວິປັດສະນາທຸລະນັ້ນກໍຄື ຕ້ອງມີການປະພຶດປະຕິບັດທຳ ເປັນຜູ້ມັກນ້ອຍກິນນ້ອຍ ເປັນຜູ້ສັນໂດດ ບໍ່ຄຸກຄີດ້ວຍໝູ່ຄະນະ ຢູ່ກັບຕົນເອງ ຢູ່ກັບຕົນເອງ ເຫັນຕົນເອງ ບອກລັກສະນະຈັ່ງຊີ້ ປະພຶດປະຕິບັດທຳຈົນເຫັນຮູບເຫັນນາມ ເຫັນຄວາມເກີດດັບຂອງຮູບນາມ. ໃນເມື່ອໄດ້ຄຳຕອບຂອງພະພຸດທະເຈົ້າແລ້ວກະ ພະສົງຈຳນວນໜຶ່ງກະພາກັນໄປ ກາບລາພຸດທະເຈົ້າໄປ ແລະກະໄດ້ຕັ້ງຈິດໃນການປະພຶດປະຕິບັດທຳໃນພັນສາ. ຕັ້ງໃຈວ່າໃນພັນສານີ້ ຈະຕັ້ງໃຈຕໍ່ການປະພຶດປະຕິບັດທຳ ຢູ່ໃນອິລິຍາບົດສາມ ຢູ່ໃນການຢືນ ການຍ່າງ ການນັ່ງ. ໃນພັນສານີ້ຈະບໍ່ເອົາຫຼັງແປະພື້ນ ຈະບໍ່ນອນ ຈະບໍ່ເອນການນອນ ຈະຕັ້ງຢູ່ໃນອິລິຍາບົດສາມຢ່າງ. ເວົ້າເຖິງຈຸດນີ້ແລ້ວ ຖ້າຍາດໂຍມຄິດວ່າ ບາງຄະນະເຮົາຍ່າງຈົງກົມອາດຈະມີຄວາມເມື່ອຍ ນັ່ງສະມາທິມີຄວາມປວດຂາ ໃຫ້ເອົາພະອົງນີ້ມາເປັນກຳລັງໃຈ ວ່າເພິ່ນນີ້ຢູ່ໃນອິລິຍາບົດສາມຢ່າງ ດ້ວຍການຢືນ ດ້ວຍການຍ່າງ ດ້ວຍການນັ່ງ. ເພິ່ນບໍ່ເຄີຍນອນຕະຫຼອດ 3 ເດືອນ. ໃນການທີ່ບໍ່ເຄີຍບໍ່ນອນນັ້ນ ຕາບໍ່ຫຼັບນອນນັ້ນ ເຮັດໃຫ້ເກີດຕາບວມ ເຮັດໃຫ້ເກີດເຈັບຕາ. ຈົນມີໂຍມຜູ້ໜຶ່ງ ຊຶ່ງເປັນໝໍໃນບ້ານນັ້ນ ປະວໍລະນາຕໍ່ພະເຈົ້າພະສົງວ່າ ຖ້າພະເຈົ້າພະສົງມີຄວາມເຈັບປ່ວຍຢ່າງໃດ ຂ້ານ້ອຍຂໍປະວໍລະນາໃນການປິ່ນປົວ. ຖ້າມີຄວາມເຈັບປ່ວຍແລ້ວກໍແຈ້ງໃຫ້ແກ່ຂ້ານ້ອຍຮັບຊາບ. ແລ້ວມີພະສົງທີ່ເປັນໝູ່ກັນໄດ້ແຈ້ງໃຫ້ໂຍມຫັ້ນ ບອກວ່າມີພະອົງໜຶ່ງເຈັບປ່ວຍໃນຂະນະນີ້ ເຈັບດວງຕາ. ໝໍນັ້ນກໍເປັນໝໍດີ ກໍຝົນຢາມາໃຫ້ ເພື່ອຈະເອົາຢາມາຢອດໃສ່ຕາ. ໃນການທີ່ຢອດນັ້ນ ລາວກໍນັ່ງຢອດ. ຕາມປົກກະຕິຄົນຢອດຕາຕ້ອງນອນຢອດ, ແຕ່ວ່າພະເພິ່ນນັ່ງຢອດ. ໃນຂະນະນັ່ງຢອດແລ້ວ ເພິ່ນກໍໄດ້ມານ້ອມວ່າ ເຮົາຈະເອົາດວງຕາ ຫຼື ເຮົາຈະເອົາທຳ? ໄດ້ຄຳຕອບວ່າ ເອົາທຳດີກວ່າເອົາດວງຕາ. ກໍເລີຍຕັ້ງໃຈຕໍ່ການປະພຶດປະຕິບັດ. ເວົ້າຄ່າວໆໃຫ້ຟັງວ່າ ທຸລະຂອງພຸດທະສາສະໜາ. ແລ້ວໃນຂໍ້ທີໜຶ່ງນີ້ ທີ່ວ່າພິກຂຸໃນທຳວິໄນນີ້ເປັນຄົນແກ່ ຖືກຊະລາຄອບງຳ ເປັນສະໄໝທີ່ບໍ່ຄວນແກ່ການບຳເພັນພຽນ. ແລະ ຂໍ້ທີສອງນີ້ ພິກຂຸໃນທຳວິໄນນີ້ເປັນຜູ້ອາພາດ ຖືກພະຍາບາດ ຖືກໂລກ ຖືກພະຍາດບຽດບຽນ. ຄົນອາພາດນີ້ມາປະຕິບັດທຳໄດ້ບໍ່? ໄດ້ຄືກັນ, ແຕ່ວ່າມັນບໍ່ສົມບູນຄືຄົນອື່ນ. ແຕ່ຄັນເຮົາຢູ່ດ້ວຍສັດທາ ໄປບໍ່ໄດ້ກໍຕາມ, ໂອກາດເວລາມານັ່ງຟັງທຳ, ເຫັນຄົນອື່ນຍ່າງຈົງກົມ, ເຫັນຄົນອື່ນນັ່ງສະມາທິກະສາທຸ ອະນຸໂມທະນາບຸນ, ຕັ້ງຈິດເປັນບຸນ, ຕັ້ງຈິດເປັນກຸສົນ, ຕັ້ງຈິດອະນຸໂມທະນາບຸນກັບຄົນອື່ນ. ແຕ່ຖ້າພະເຈົ້າພະສົງເປັນຜູ້ອາພາດ, ມັນກະມີຄວາມບໍ່ສະດວກຕໍ່ການຍ່າງ, ມີຄວາມບໍ່ສະດວກຕໍ່ການນັ່ງ. ແຕ່ຈະເລີນບຸນຈະເລີນກຸສົນໄດ້ບໍ່? ກະໄດ້ຄືກັນ. ໃຫ້ເຮົາເຫັນຄວາມເກີດຄວາມດັບຂອງຮ່າງກາຍ. ແມ້ກະທັ່ງມີແມ່ອອກຜູ້ໜຶ່ງທີ່ຢູ່ປະເທດພະມ້າ, ເ ພິ່ນນີ້ເປັນໂລກມະເຮັງ ແລະກໍເປັນຄົນມີຖານະ ເປັນໂລກມະເຮັງນັ້ນ ຈົນໂຮງໝໍເຂົາບອກວ່າປົວບໍ່ໄດ້ແລ້ວ ໄປໂຮງໝໍໃດກໍບອກວ່າປົວບໍ່ໄດ້ແລ້ວ ໃຫ້ກັບໄປນອນຕາຍຢູ່ເຮືອນ. ບອກໄລຍະເວລາຂອງການທີ່ຈະຕາຍພ້ອມ. ແຕ່ວ່າແມ່ອອກນັ້ນ ກັບມາເຮືອນແລ້ວກໍເວົ້າກັບຜູ້ເປັນພໍ່ເປັນແມ່ ກ່ອນຊິຕາຍນີ້ນະ ຢາກໄປຟັງທຳ ຢາກໄປປະຕິບັດທຳ ເພາະວ່າຢູ່ມັນກໍລໍຖ້າຕາຍ. ເພາະໄດ້ຍິນແຕ່ຄົນອື່ນເຂົາວ່າວິປັດສະນາທຸລະ ວິປັດສະນາທຸລະ ເປັນແບບໃດ? ກໍເລີຍຕັ້ງເວົ້າກັບຜູ້ເປັນພໍ່ເປັນແມ່ ພໍ່ແມ່ກໍອະນຸຍາດໃຫ້ໄປ ໂດຍການທີ່ວ່າມີຄົນຄອຍຮັບໃຊ້ ນັ່ງກໍບໍ່ໄດ້ ໄດ້ແຕ່ນອນ ໄດ້ແຕ່ຢູ່ອິລິຍາບົດນອນ ນັ່ງບໍ່ໄດ້ ຢືນບໍ່ໄດ້. ເວລາໄປປະຕິບັດທຳນີ້ ໝູ່ຕ້ອງຫາມໄປ ຄົນຮັບໃຊ້ຕ້ອງຫາມໄປ ໄປແລ້ວເອົາໄປໄວ້ຢູ່ໃກ້ໆໝູ່ ແລ້ວກໍນອນຢູ່ຈັ່ງຊັ້ນ. ຄູບາອາຈານບອກວິທີການກຳນົດອາການເຈັບ ກໍກຳນົດອາການເຈັບ ເຈັບບ່ອນໃດ ປວດບ່ອນໃດ ມີຄວາມທຸກບ່ອນໃດ ກຳນົດອາການເຫຼົ່ານັ້ນ ກຳນົດໄປ ກຳນົດໄປ ຜ່ານໄປ 15 ມື້ ດ້ວຍການທີ່ວ່າຫາມໄປຫາມມາຢູ່ຈັ່ງຊັ້ນລະ ເກີດນັ່ງໄດ້ ສາມາດທີ່ປະຄອງເຈົ້າຂອງຂຶ້ນມານັ່ງໄດ້. ນັ່ງໄດ້ກໍຕັ້ງໃຈໃນການບຳເພັນພຽນ ເພາະວ່າຄວາມທຸກນີ້ ຄິດວ່າຕົນເອງນີ້ປະສົບຄວາມທຸກມາພໍສົມຄວນ ຕະຫຼອດຊີວິດບໍ່ເຄີຍທຸກເຖິງຂະໜາດນີ້ທາງດ້ານຮ່າງກາຍ. ໃນການຈະເລີນບຸນກຸສົນເທົ່ານັ້ນລະ ໃນການກຳນົດຈົດຈ່ອຕໍ່ເນື່ອງ ຕັ້ງແຕ່ຕື່ນນອນຈົນກະທັ່ງຫຼັບນອນ ເຮັດຈັ່ງຊັ້ນຕະຫຼອດມື້. ສຸດທ້າຍມາສາມາດປະຄອງເຈົ້າຂອງຢືນໄດ້ ເປັນເຫດເປັນປັດໄຈໃຫ້ເຈົ້າຂອງຍ່າງໄດ້ ຍ່າງຈົງກົມນຳໝູ່ໄດ້ ນັ່ງສະມາທິນຳໝູ່ໄດ້ ຈົນຈົບໂຄງການ ແລ້ວເຮັດໃຫ້ຕົນເອງນີ້ຫາຍພະຍາດ. ນີ້ກໍຄືວິປັດສະນາທຸລະ ສາມາດທີ່ວ່າຈະປົວຄົນໄດ້ ດ້ວຍແນວທາງຂອງສະຕິປັດຖານສີ່. ແລ້ວຂໍ້ທີສາມນີ້ ສະໄໝທີ່ພິກຂາຈານ ສະໄໝທີ່ພິກຂາຫາໄດ້ຍາກ ເຂົ້າກ້າເສຍຫາຍບິນທະບາດບໍ່ໄດ້ ຈຶ່ງບໍ່ສະດວກແກ່ການຫາລ້ຽງຊີບ. ຂໍ້ທີສາມນີ້ກໍສຳຄັນຍິ່ງ. ຄິດວ່າຍາດໂຍມທັງຫຼາຍ ຖ້າເປັນສະໄໝທີ່ອຶດ ສະໄໝທີ່ລຳບາກ ເຮົາທ່ານທັງຫຼາຍຈະມານັ່ງລວມກັນຈັ່ງຊີ້ບໍ່ໄດ້. ພະເຈົ້າພະສົງອອກບິນທະບາດບໍ່ໄດ້ ອາຫານການແຄ້ວການສັນບໍ່ພຽງພໍ ເພາະວ່າການປະພຶດປະຕິບັດທຳນີ້ ກຳລັງຂອງກາຍນັ້ນກໍຄືອາຫານ ເພິ່ນຈຶ່ງເອີ້ນເປັນໜຶ່ງເລີຍ. ໜຶ່ງນັ້ນຄືຫຍັງ? ກໍຄືອາຫານ. ອາຫານນັ້ນກໍຄືຫຍັງ? ເຂົ້ານ້ຳໂພຊະນະອາຫານ ອາຫານທາງກາຍ. ຖ້າເຮົາທ່ານທັງຫຼາຍໃນການປະພຶດປະຕິບັດທຳ ບໍ່ມີອາຫານມາລ້ຽງຫຼໍ່ກາຍ ມາຫຼໍ່ລ້ຽງທາງດ້ານກາຍ ຍ່າງກໍບໍ່ໄດ້. ຈະລຸກຍ່າງໃຊ້ເວລາ 30 50 ນາທີ ຫຼືວ່າ 1 ຊົ່ວໂມງ ກໍໄປບໍ່ໄດ້ ເພາະວ່າຮ່າງກາຍຂອງເຮົາຂາດສານຫຼໍ່ລ້ຽງ. ມັນຕ້ອງມີອາຫານຫຼໍ່ລ້ຽງ. ໃນເມື່ອເຂົ້າກ້າເສຍຫາຍ ພະເຈົ້າພະສົງບິນທະບາດບໍ່ໄດ້ ມັນກໍບໍ່ເໝາະແກ່ການບຳເພັນພຽນ ບໍ່ເໝາະແກ່ການຈະເລີນພາວະນາ. ຍາດໂຍມຈະມາປະພຶດປະຕິບັດທຳນີ້ກໍມາບໍ່ໄດ້ ເພາະແມ້ກະທັ່ງຢູ່ເຮືອນກໍບໍ່ມີອັນຈະກິນ. ມານີ້ກໍຍິ່ງໄປກ່ອນໃຫຍ່. ສະໄໝທີ່ພິກຂາ ຫຼືວ່າອາຫານນີ້ ຕົກເຂ່ຍເສຍຫາຍ ຫຼືບໍ່ມີ ບິນທະບາດບໍ່ໄດ້ ນີ້ກໍບໍ່ເໝາະແກ່ການບຳເພັນພຽນ. ສີ່ນີ້ ສະໄໝທີ່ມີໄຟ ມີໄພ ມີການປຸ້ນຈີ້ ຊາວບ້ານອົບພະຍົບໜີໄປ ນີ້ກໍບໍ່ເໝາະແກ່ການບຳເພັນພຽນຄືກັນ. ຊ່ວງທີ່ມີຂ້າເສິກໂຈມຕີ ສະຖານທີ່ມີການປຸ້ນການຈີ້ ສະຖານທີ່ບໍ່ສະຫງົບ ສະຖານທີ່ມີຄວາມວຸ່ນຄວາມວາຍ ເຮົານຶກຄິດເບິ່ງໃນໃຈວ່າ ເຮົາຊິໄປນັ່ງໃນທ່າມກາງຂອງພວກດັ່ງກ່າວນີ້ ຈິດໃຈຂອງເຮົານັ້ນນະ ມັນຊິສະຫງົບບໍ່? ຈັກໜ້ອຍກໍຕ້ອງລະຫວາດລະແວງ ລູກປືນມັນຈະລອຍມາທາງໜ້າຫຼືທາງຫຼັງ. ຊາວບ້ານຊາວເມືອງມີຄວາມທະເລາະວິວາດກັນ ພະເຈົ້າພະສົງຢູ່ໃນວັດໃນວາ ບໍ່ມີຄວາມສະໝານສາມັກຄີກັນຢ່າງນີ້ ກໍບໍ່ເໝາະແກ່ການບຳເພັນພຽນຄືກັນ. ນີ້ຄືຄວາມບໍ່ເໝາະບໍ່ຄວນ ທີ່ພະພຸດທະເຈົ້າເພິ່ນຕັດໄວ້. ຊາວບ້ານຊາວເມືອງມີການປຸ້ນຈີ້ ຍາດໂຍມມາປະພຶດປະຕິບັດທຳນີ້ ເຂົາກໍມາປຸ້ນມາຈີ້ ມາປຸ້ນຈີ້ເອົາຊັບສົມບັດ ປຸ້ນຈີ້ບໍ່ໄດ້ກໍທຳລາຍ. ຄັນເປັນແບບນີ້ໃຜກໍມາບໍ່ໄດ້ ແມ້ກະທັ່ງຄູບາອາຈານກໍບໍ່ກ້າມາຄືກັນ. ເພິ່ນເອີ້ນວ່າສະໄໝທີ່ບໍ່ຄວນບຳເພັນພຽນ. ແລ້ວຂໍ້ທີຫ້າ ສະໄໝທີ່ພະສົງແຕກແຍກກັນ. ຍາດໂຍມຢູ່ໃນບ້ານມີຄວາມສະໝານສາມັກຄີປອງດອງກັນ, ແຕ່ວ່າພະສົງຢູ່ໃນວັດນີ້ມີຫຼາຍກົກ. ສົມມຸດວ່າ ເຈົ້າອາວາດກົກເໜືອ, ເຈົ້າອາວາດກົກໃຕ້, ລູກວັດນີ້ແບ່ງຝັກແບ່ງຝ່າຍກັນ, ມີຄວາມທະເລາະວິວາດກັນ, ເວົ້າພື້ນທານຂວັນກັນ, ມີຄວາມຕຳໜິກັນ, ມີຄວາມເວົ້າໃສ່ຮ້າຍໃສ່ປ້າຍສີກັນ, ມີພະຍາບາດກັນຕ່າງໆນານາ. ຄົນທີ່ບໍ່ມີຄວາມເຫຼື້ອມໃສໃນພະເຈົ້າພະສົງນັ້ນ ກໍຍິ່ງເຮັດໃຫ້ບໍ່ມີຄວາມເຫຼື້ອມໃສ. ແມ້ກະທັ່ງຄົນທີ່ມີຄວາມເຫຼື້ອມໃສແລ້ວ ຖ້າເຫັນພະເຈົ້າພະສົງບໍ່ມີຄວາມປອງດອງ, ບໍ່ມີຄວາມສະໝານສາມັກຄີກັນ, ກໍເຮັດໃຫ້ຄົນທັງຫຼາຍຄາຍສັດທາອອກຕໍ່ພະເຈົ້າພະສົງ. ນີ້ເພິ່ນເອີ້ນວ່າເປັນສະໄໝທີ່ບໍ່ຄວນຕໍ່ການບຳເພັນພຽນ. ໃນພະສູດທີ່ວ່າການທີ່ບໍ່ຄວນແກ່ການບຳເພັນພຽນ ແລະ ກໍມີພະສູດທີ່ຕົງກັນຂ້າມຄືກັນ, ກໍຢູ່ໃນຫົວຂໍ້ດຽວກັນ ຢູ່ໃນສະມະຍະສູດ ໃນພະໄຕປິດົກເຫຼັ້ມທີ 22 ເປັນສະບັບພາສາລາວ ໂຄສະນາໄດ້ ເພາະວ່າພະໄຕປິດົກບ້ານເຮົາມີແລ້ວ. ການສະໄໝ ຫຼືວ່າການທີ່ຄວນບຳເພັນພຽນກໍມີຫ້າປະການຄືກັນ, ກົງກັນຂ້າມກັນ. ປະການທີໜຶ່ງນັ້ນ, ພິກຂຸໃນທຳວິໄນນີ້ເປັນຜູ້ໜຸ່ມນ້ອຍ, ມີຜົມດຳປະກອບດ້ວຍຄວາມເປັນໜຸ່ມ, ກຳລັງຈະເລີນດຳລົງຢູ່ໃນປະຖົມມະໄວ. ນີ້ເພິ່ນເອີ້ນວ່າ ຄວນແກ່ການບຳເພັນພຽນ. ນີ້ເວົ້າເຖິງຄວາມເປັນໜຸ່ມ. ຄົນໜຸ່ມລັກສະນະຈັ່ງໃດ? ຄົນຢູ່ໃນໄວປານກາງ, ຄົນທີ່ຜົມບໍ່ທັນຫງອກ, ເພິ່ນເອີ້ນວ່າຜົມດຳສະໜິດ, ສຸຂະພາບຮ່າງກາຍສົມບູນ, ເພິ່ນເອີ້ນວ່າຄົນໜຸ່ມ. ເໝາະແກ່ການຂຶ້ນພູເຂົາຄວາຍ. ຄົນເຖົ້າຂຶ້ນໄດ້ບໍ່? ໄດ້ຄືກັນ ຄັນແຂງແຮງ. ແມ່ນບໍ່ນະ? ອັນນີ້ພະສູດເດ້ ບໍ່ແມ່ນອາດຕະມາເວົ້າ, ພະພຸດທະເຈົ້າຕັດໄວ້ເດ້. ເຈົ້າໜ້າຊິວ່າ ອາຈານ ຄົນມາປະຕິບັດທຳແນມເບິ່ງແດ່ ມີຜູ້ໜຸ່ມຈັກຄົນ? ເຂົາຊິວ່າ ມີແຕ່ຜູ້ເຖົ້າເດ້ນີ້ ວ່າ ອາດຕະມາເວົ້າພະສູດ. ເອົາບົດສູດມາເວົ້າສູ່ຟັງ. ຄົນແກ່ເປັນລັກສະນະຈັ່ງໃດ ແລ້ວຄົນໜຸ່ມເປັນລັກສະນະຈັ່ງໃດເນາະ? ຕ້ອງຢູ່ໃນປະຖົມມະໄວ ມັນຈັ່ງເໝາະແກ່ການບຳເພັນພຽນ. ອັນນີ້ເພິ່ນເວົ້າເລື່ອງຄວາມເໝາະກັບຄວາມບໍ່ເໝາະ. ແລ້ວຂໍ້ທີສອງນີ້ ພິກຂຸໃນທຳວິໄນນີ້ເປັນຜູ້ມີອາພາດໜ້ອຍ ມີໂລກເບົາບາງ ປະກອບດ້ວຍທາດໄຟ ສຳລັບຍ່ອຍອາຫານສະໝ່ຳສະເໝີ ບໍ່ເຢັນຫຼາຍ ບໍ່ຮ້ອນຫຼາຍ ຢູ່ໃນປານກາງພໍດີພໍດີ. ນີ້ກໍຄືເປັນຜູ້ບໍ່ມີອາພາດ ຫຼືວ່າມີໂລກກໍມີໂລກເບົາບາງ ມີໂລກເລັກນ້ອຍ ປະກອບດ້ວຍທາດໄຟສຳລັບຍ່ອຍອາຫານ. ນີ້ກໍເປັນຄົນໜຸ່ມຄືກັນລະ ເປັນຄົນໜຸ່ມທີ່ບໍ່ມີໂລກ ບໍ່ມີພະຍາດເຂົ້າບຽດບຽນ. ຖ້າຄົນທີ່ມີໂລກມີພະຍາດເຂົ້າບຽດບຽນນັ້ນ ກໍບໍ່ເໝາະຄືກັນອີກ ບໍ່ເໝາະໃນລັກສະນະທີ່ວ່າຈະມານັ່ງຟັງເທດເປັນຊົ່ວໂມງນີ້ ແຕ່ວ່າຖ້າໃຈບໍ່ເກີນຮ້ອຍກໍນັ່ງບໍ່ໄດ້ ຕ້ອງຊື່ນຊົມອະນຸໂມທະນານຳແມ່ຕູ້ ໃຈເກີນຮ້ອຍ ມານັ່ງຟັງເທດ ມານັ່ງໄຫວ້ພະ ທຸກຢ່າງນັ້ນນະ ຍາດໂຍມທັງຫຼາຍ ຄັນບໍ່ມີສັດທານີ້ເຮັດບໍ່ໄດ້. ດັ່ງທີ່ຄົນໄປອິນເດຍນີ້ນະ ຄົນທັງຫຼາຍເຄີຍໄດ້ຍິນປະເທດອິນເດຍ ວ່າປະເທດອິນເດຍນີ້ ເປັນປະເທດທີ່ເໝາະສົມແກ່ການສະແຫວງບຸນ. ແຕ່ວ່າຄັນຄົນບໍ່ມີຊັບກໍໄປບໍ່ໄດ້. ບາງຄົນ ຄົນມີຊັບແລ້ວ ແຕ່ວ່າບໍ່ມີສັດທາກໍໄປບໍ່ໄດ້. ບາງຄົນມີຊັບ ແຕ່ສຸຂະພາບບໍ່ສົມບູນກໍໄປບໍ່ໄດ້. ເຖິງສຸຂະພາບສົມບູນ ແຕ່ວ່າສັດທາບໍ່ເກີດ ກໍບໍ່ສາມາດທີ່ວ່າຈະໄປໄດ້. ຄົນທີ່ໄປປະເທດອິນເດຍໄດ້ ໜຶ່ງ ມີຊັບ, ສອງ ມີກຳລັງ, ສາມ ມີສັດທາ. ຕ້ອງມີສິ່ງດັ່ງກ່າວນີ້ຈັ່ງໄປໄດ້. ອັນນີ້ກໍເຊັ່ນດຽວກັນ, ຄົນທີ່ມາປະພຶດປະຕິບັດທຳ ຕ້ອງເປັນຄົນທີ່ມີສຸຂະພາບດີ. ເຖິງສຸຂະພາບບໍ່ດີ ແຕ່ວ່າຕ້ອງໃຈດີ. ເຊື່ອວ່າຍາດໂຍມທ່ານຫຼາຍມາປະຕິບັດທຳນຳກັນຢູ່ໃນທີ່ນີ້ ເປັນຄົນໃຈດີ. ຄັນໃຈບໍ່ດີມາບໍ່ໄດ້. ຄັນໃຈບໍ່ດີຕ້ອງເກີດຄວາມທະເລາະວິວາດ ຢູ່ນຳກັນຫຼາຍຄົນ. ການຍ່າງກໍດີ, ການຢູ່ການນອນກໍດີ, ມັນຕ້ອງເປັນຄົນໃຈດີ, ຈິດໃຈດີ. ຕ້ອງຈິດໃຈດີແລ້ວຈັ່ງມີສັດທາເຂົ້າມາ. ແລ້ວປະການທີສາມນີ້ ສະໄໝທີ່ພິກສາຫາໄດ້ງ່າຍ, ເຂົ້າກ້າດີ, ບິນທະບາດໄດ້ງ່າຍ, ສະດວກແກ່ການສະແຫວງຫາລ້ຽງຊີບ, ກົງກັນຂ້າມກັບຂໍ້ສາມທີ່ຜ່ານມາ. ສະໄໝທີ່ຮົ້ວນາດີ, ເວົ້າງ່າຍໆ, ສະໄໝທີ່ປູກເຂົ້າດີ, ສະໄໝທີ່ຍາດໂຍມອຸດົມສົມບູນ, ສະໄໝທີ່ພະສົງທັງຫຼາຍບິນທະບາດຫາລ້ຽງຊີບໄດ້ງ່າຍ, ນີ້ເພິ່ນເອີ້ນວ່າເໝາະແກ່ການບຳເພັນພຽນ, ເໝາະແກ່ການຈະເລີນພາວະນາ. ເຄີຍໄດ້ຍິນບໍ່ ພະສົງໄປປະພຶດປະຕິບັດທຳ ຈຳນວນເທົ່າໃດ 30 ອົງບໍ? ຈະເລີນພາວະນາ ບໍ່ໄດ້ມັກບໍ່ໄດ້ຜົນ, ຢາກສັນອາຫານອັນນັ້ນ ຢາກສັນອາຫານອັນນີ້, ຈົນແມ່ຕູ້ຜູ້ໜຶ່ງເຂົ້າມາຖາມ, ມາຖາມວ່າ ພະອາຈານ, ພະອາຈານຢູ່ນຳກັນຈຳນວນ 50-60 ອົງນີ້ນະ, ເປັນຫຍັງຄືມີຄວາມງຽບ, ຄືບໍ່ມີຄວາມສຽງໄອ ສຽງກະແອມ ສຽງຈາມ, ບໍ່ມີການເວົ້າຈາກັນ, ຕ່າງຄົນຕ່າງງຽບ. ພະສົງອົງໜຶ່ງກໍບອກ, ການທີ່ພວກອາດຕະມາຢູ່ນຳກັນດ້ວຍຄວາມງຽບສະຫງັດນີ້ ກໍເພາະພວກອາດຕະມາພາບທັງຫຼາຍ ພວກອາດຕະມາພາບທັງຫຼາຍນັ້ນ ມຸ່ງຕໍ່ມັກຜົນພະນິບພານ. ໃນການມຸ່ງຕໍ່ມັກຜົນພະນິບພານເຮັດແນວໃດ? ແມ່ຕູ້ລະຖາມ. ພະອາຈານເພິ່ນກໍບອກວ່າ ບຳເພັນພຽນ ຈະເລີນສະຕິສຳປະຊັນຍະ ຕັ້ງແຕ່ຕື່ນນອນຈົນກະທັ່ງຫຼັບນອນ ຢູ່ໃນອິລິຍາບົດໃຫຍ່ ຢູ່ໃນອິລິຍາບົດນ້ອຍ ຈະເລີນພາວະນາຢູ່ຢ່າງນັ້ນ ມີສະຕິກຳນົດ ມີສະຕິຄວບຄຸມ ໃນການກິນ ໃນການຢູ່. ໃນເມື່ອແມ່ຕູ້ນັ້ນໄດ້ຮູບແບບແລ້ວ ກໍໄປເຮັດຢູ່ເຮືອນ ໄປເຮັດຢູ່ເຮືອນຂອງເຈົ້າຂອງນັ້ນ ໄດ້ມົນດຸກອນພະອີກ ໄດ້ມົນດຸກອນພະ ເຮັດຈັ່ງໃດບາດນີ້? ໄດ້ມາເບິ່ງ ນັ່ງສະມາທິ ຫຼືວ່າພິຈາລະນາເບິ່ງວ່າ ພະສົງອົງຄະເຈົ້າທີ່ເປັນຄູບາອາຈານເຮົານີ້ ໄດ້ບັນລຸທຳຮອດໃສແລ້ວນໍ? ພໍເມື່ອຍ່າງໄປເບິ່ງນະ ອ້າວ ພະແຕ່ລະອົງຍັງເປັນປຸຖຸຊົນຢູ່ຕົວະນີ້. ມັນມີຫຍັງແນວຂັດຂວາງຢູ່ບໍ່? ແລ້ວເບິ່ງເຂົ້າໄປອີກ ໂອ້ ພະສົງນີ້ນະ ຢາກສັນອາຫານອັນປະນີດ ເພາະອາຫານຂອງເຮົາເອົາໄປບໍ່ຖືກປາກ ບໍ່ຖືກຈະລິດເພິ່ນ. ໃນເມື່ອເປັນຊັ້ນແລ້ວ ພະສົງອົງນີ້ຄິດຈັ່ງໃດ? ໃນຕອນກາງຄືນ ແມ່ຕູ້ນີ້ເອົາອາຫານຢ່າງນີ້ໄປໃຫ້ ພະສົງອົງນີ້ຄິດຈັ່ງໃດ? ເອົາອາຫານຢ່າງນີ້ໄປໃຫ້ ຈົນເບິດທຸກອົງ. ພະສົງແຕ່ລະອົງໄດ້ອາຫານບໍ່ຄືກັນ ແລ້ວເກີດຄວາມລະອາຍວ່າເຮົາຄິດຈັ່ງໃດ ແມ່ຕູ້ຜູ້ນັ້ນເຂົ້າໃຈຈັ່ງຊີ້ ແລະ ຕັ້ງໃຈຕໍ່ການປະພຶດປະຕິບັດທຳ ແລ້ວເປັນເຫດເປັນປັດໄຈໃຫ້ໄດ້ມັກຜົນພະນິບພານ. ນີ້ກໍຄືອາຫານ ເຮັດໃຫ້ເຮົາດຳລົງຢູ່ໃນການປະພຶດປະຕິບັດທຳ. ຖ້າອາຫານທີ່ຫາໄດ້ຍາກ, ການເປັນຢູ່ລຳບາກ, ມັນກໍເກີດຄວາມບໍ່ສຳປະຍະ. ແລະ ຂໍ້ທີສີ່ນີ້ ສະໄໝທີ່ຄົນທັງຫຼາຍພ້ອມພຽງກັນ, ຊື່ນຊົມກັນ, ບໍ່ທະເລາະວິວາດກັນ, ປຽບເໝືອນນົມກັບນ້ຳ, ເບິ່ງກັນເວົ້າຈາກັນດ້ວຍຄວາມເມດຕາ, ດ້ວຍຄວາມຮັກ, ມີຄວາມສະໝານສາມັກຄີ, ມີຄວາມຮັກແພງກັນ. ນີ້ເພິ່ນເອີ້ນວ່າເປັນສະໄໝ ຫຼືວ່າການທີ່ຄວນບຳເພັນພຽນ. ເພາະຄົນທັງຫຼາຍມີຄວາມສະໝານສາມັກຄີກັນ, ມີຄວາມປອງດອງກັນ, ບໍ່ມີຄວາມທະເລາະວິວາດກັນ, ເປັນອັນໜຶ່ງອັນດຽວກັນ. ເໝືອນທີ່ພວກເຮົາທ່ານທັງຫຼາຍເຂົ້າມາໃນສະຖານທີ່ນີ້ ກໍຄືມີຄວາມເປັນອັນດຽວກັນ, ຈິດໃຈມີຄວາມມຸ່ງຕໍ່ອັນດຽວກັນ. ມຸ່ງໃນການຢູ່ປັດຈຸບັນນີ້ກໍຄືຄວາມສຸກ, ຄວາມສຸກໃນປັດຈຸບັນ, ຄວາມສຸກຢາກໄດ້ບຸນ. ນີ້ຄືເຮົາມີຄວາມມຸ່ງໝາຍຢ່າງນີ້, ແຕ່ວ່າຄວາມມຸ່ງໝາຍຕໍ່ໄປນັ້ນຄືມັກຜົນພະນິບພານ. ກໍບົກເຂົ້າມາເໝືອນພະອາຈານໃຫຍ່ເພິ່ນເວົ້າເມື່ອຄືນນີ້ລະ, ຢາກໄດ້ບັນລຸບໍ່ ກໍຕ້ອງປະຕິບັດ, ຢາກໄດ້ຄວາມສຸກບໍ່ ກໍຕ້ອງປະຕິບັດ, ມີປະຕິບັດຢ່າງດຽວເທົ່ານັ້ນລະ. ຢາກໄປຮອດເສັ້ນໄຊບໍ່ ກໍຕ້ອງຍ່າງ, ບໍ່ຍ່າງກໍຕ້ອງຂີ່ລົດ, ມັນຈັ່ງຈະເຖິງຈຸດໝາຍປາຍທາງ. ນີ້ຄືສະໄໝທີ່ຄົນທັງຫຼາຍມີຄວາມສະໝານສາມັກຄີກັນ, ມີຄວາມຊື່ນຊົມກັນ, ບໍ່ທະເລາະວິວາດກັນ. ເພິ່ນຈະປຽບເໝືອນວ່ານົມກັບນ້ຳ ມີຄວາມເຂົ້າກັນໄດ້ດີ, ກໍຈຶ່ງຈະເຮັດໃຫ້ການປະພຶດປະຕິບັດທຳເປັນໄປໄດ້ງ່າຍ. ຄົນເຮົາທ່ານທັງຫຼາຍນີ້ ຖ້າຜູ້ໃດຜູ້ໜຶ່ງມີຄວາມຄິດທີ່ເປັນແບບຂຸ່ນມົວ, ຄັນຄົນເປັນຄົນຈິດໃຈທີ່ມີຄວາມຂຸ່ນມົວແລ້ວ ເປັນລັກສະນະຈັ່ງໃດ? ກໍຊິໄປຫາຜູ້ນີ້ ກໍຊິເວົ້າລັກສະນະຈັ່ງຊີ້, ກໍຊິໄປຍຸແຍງທະແຄງດ້ວ ເໝືອນທີ່ເພິ່ນເວົ້າຫັ້ນນະ, ໄປສັບສໍນິນທາ, ໄປ ໄປເວົ້າໃນສິ່ງທີ່ບໍ່ດີ ເໝືອນສາມສີ່ອ້າຍເອື້ອຍນ້ອງທີ່ຢູ່ນຳກັນຫັ້ນ ມີນ້ອງຜູ້ສາວຜູ້ໜຶ່ງນີ້ ລາວເອີ້ນວ່າສາວຜູ້ນີ້ນີ້ເປັນຄົນທີ່ສວຍງາມ ແຕ່ວ່າເປັນຄົນປາກບໍ່ດີໜ້ອຍໜຶ່ງ ໄປບ່ອນໃດນີ້ກໍເວົ້າສັບສໍນິນທາ ເວົ້າພື້ນທານຂວັນ ຄວາມບໍ່ດີ ເອົາຄວາມດີກໍເວົ້າຄວາມບໍ່ດີ ຈົນອອກຮ້ອນອອກດົນບ້ານເມືອງ ຈົນເປັນເຫດເປັນປັດໄຈພໍ່ແມ່ເກີດຄວາມລະອາ ເກີດຄວາມລະອາຍກໍເອົາລ່ອງແພຊະ ຄັນຊິຂ້າຖິ້ມກໍຊິຕົ້ນຊາດ ເອົາລ່ອງແພໄປ ລ່ອງແພໄປ ພວກຊາວປະມົງນັ້ນ ກໍເຫັນດ້ວຍຄວາມອີ່ດູຕົນຊາດ ແນມວ່າລາວເປັນຄົນຈົບຄົນງາມຢູ່ ກໍເອົາຂຶ້ນມາເທິງເຮືອ ຂຶ້ນມາເທິງເຮືອແລ້ວກໍເຮັດໃຫ້ພວກຊາວປະມົງແຕ່ກ່ອນເຂົາມີຄວາມສຸກດີ ແຕ່ພໍເມື່ອຜູ້ຍິງຄົນນີ້ຂຶ້ນມາເທິງເຮືອເປັນຈັ່ງໃດ? ມີຄວາມທະເລາະວິວາດກັນ ມີຄວາມຕອກນ້ອຍຕອກໃຫຍ່ຢູ່ລັກສະນະຈັ່ງຊີ້ ຈົນເຂົາມາຄິດວ່າ ໂອ້ ສົງໄສຍ້ອນນາງອັນນີ້ລະ ກໍໄດ້ວ່າ ເອົາລາວລ່ອງແພຄືເກົ່າຊະ ເອົາລ່ອງແພໄປ. ນົກສອງຜົວເມຍນັ້ນແນມເຫັນ ເກີດຊິຕົນຊາດ ກໍໄດ້ໄປຄາບກິ່ງໄມ້ນັ້ນມາ ລົງຢ່ອນເອົານາງນັ້ນຂຶ້ນມາ ດ້ວຍຄວາມທີ່ວ່າປາກລາວນັ້ນປາກຄັນປາກຫຍິບ ອັນນັ້ນ ທ້າວໆເຂົ້າໄປຫາຜູ້ຜົວນັ້ນ ເວົ້າເລັກໆນ້ອຍໆກໍເຂົ້າມາຫາຜູ້ເປັນເມຍນົກນັ້ນນະ ບອກວ່າ "ບາງໜຶ່ງນີ້ນະ ຜົວເຈົ້າມີໃຈໃຫ້ແກ່ຂ້ອຍ" ວ່າຊັ້ນ ທັງໆທີ່ເຂົາຊ່ອຍເຈົ້າຂອງນັ້ນນະ. ນົກນັ້ນກໍເລີຍປາກຄາບໄມ້ຢູ່ຫັ້ນ ກໍວາງໄມ້ລົງ ເຮັດໃຫ້ນາງນັ້ນຕົກລົງ ໝົນຕົກລົງນ້ຳແລ້ວບັດນີ້ ຕົກກະແທກກັບຫີນຕາຍ. ຂະໜາດຕາຍແລ້ວກໍຍັງບໍ່ດີອີກ ເປັນຫຍັງບັດນີ້? ຍາພໍ່ນັ້ນເຫັນສົບຄົນຕາຍຢູ່ຫັ້ນ ຄິດວ່າການເຜົາສົບຄົນຕາຍຈະໄດ້ບຸນດີ ກໍໄດ້ເອົາສົບນັ້ນນະມາເຜົາ ມາເຜົາມາຈູດ ເຜົາຈູດແລ້ວ ຫົວທີ່ບໍ່ໄໝ້ຫັ້ນ ທີ່ເປັນຫົວກະໂຫຼກ ເອົາໄປ ດ້ວຍຄວາມອະນຸເຄາະ ຄວາມເມດຕາອີກ ເອົາດິນຊາຍໃສ່ ແລ້ວກໍເອົາໄປຕັ້ງໄວ້ໃນຮ້ານພະ ປັກທູບປັກທຽນໃສ່ຫັ້ນ ໄຫວ້ພະສວດມົນ. ຕາມປົກກະຕິແລ້ວໄຫວ້ພະສວດມົນສະໜຸກດີ ມີຄວາມສະໝານສະມາຄີດີ ເໝືອນອາຈານອຶ່ງຈັ່ງຊີ້ແຫຼະ ເພິ່ນໄຫວ້ພະກັບຄູບາເພິ່ນ ສຽງມ່ວນ ໄຫວ້ພະແມ່ຂາວແມ່ຊີພາກັນໄຫວ້ໃສ່ສຽງມ່ວນນຳກັນ. ແຕ່ວ່າໄດ້ຫົວກະໂຫຼກຂອງນາງນັ້ນມານະ ໄຫວ້ໄປຄົນລະເລື່ອງ ຕົ້ນສຽງອະລະຫັງສຳມາ ເພິ່ນນະໂມຕັດສະ ຍາພໍ່ໄປທາງໜຶ່ງ ໂຈນ້ອຍໄປທາງໜຶ່ງ ແມ່ຂາວແມ່ຊີໄປຄົນລະເລື່ອງກັນ ກໍເກີດຄວາມທະເລາະວິວາດກັນອີກ ພະສົງກໍໄດ້ ແມ່ນຕິຫັ້ນນະ ບໍ່ແມ່ນທຳມະດາ. ທະເລາະວິວາດກັນແລ້ວ ມານຶກວ່າເຫດແຕ່ກ່ອນເຮົາຄືບໍ່ເປັນລັກສະນະຈັ່ງຊີ້ ກໍໄດ້ມາຄິດວ່າ ໂອ້ ຢ້ານຫົວກະໂຫຼກຂອງນາງອັນນີ້ແຫຼະວ່າຊັ້ນ ກໍເອົາຫົວກະໂຫຼກນັ້ນໄປເຜົາຖິ້ມໃໝ່ອີກ ໃຫ້ມັນມຸ່ນໆ ເຜົາແລ້ວ ແລ້ວກໍເອົາໄປຖິ້ມລົງນ້ຳລົງໃນ ກໍຍັງເຮັດໃຫ້ຄົນຢູ່ກ້ອງນັ້ນນະ ອາບນ້ຳອາບໃນມາ ກໍກາຍເປັນແນວນັ້ນແນວນີ້ໄປ. ແມ້ກະທັ່ງບ່ອນເຜົາບ່ອນຫຍັງຫັ້ນ ພວກຂີ້ເຫຼົ້າໄປຕົ້ມເຫຼົ້າຕົ້ມຢາຢູ່ໃນຫັ້ນ ກໍເກີດຄວາມທະເລາະວິວາດກັນ. ແຕ່ກ່ອນໜ້າບໍ່ເຄີຍເປັນຄົນທະເລາະວິວາດ ພໍເມື່ອມາຖືກບ່ອນນາງນັ້ນ ກໍເກີດຄວາມທະເລາະວິວາດກັນ. ນີ້ຄືຄວາມທີ່ບໍ່ສາມັກຄີກັນ. ຄັນບໍ່ສາມັກຄີກັນ ຢູ່ສອງຄົນກໍກາຍເປັນຜິດ. ຄັນມີຄວາມສາມັກຄີກັນ ພວກເຮົາທ່ານທັງຫຼາຍຢູ່ນຳກັນເປັນຮ້ອຍກວ່າຊີວິດກໍສະບາຍຢູ່ ເພາະຕ່າງຄົນຕ່າງເຝົ້າລະວັງຈິດໃຈຕົນເອງ. ຖ້າຍາດໂຍມເຄີຍໄປອິນເດຍ ໄປບ່ອນຕັດສະຮູ້ຂອງອົງສົມເດັດພະສຳມາສຳພຸດທະເຈົ້າ ຢູ່ທີ່ກ້ອງຕົ້ນສີມະຫາໂພ ຄົນໄປບາງເທື່ອກໍເປັນພັນ ບາງເທື່ອກໍຫຼາຍພັນຄົນ ຫຼາຍຊາດ ຫຼາຍຊາດທີ່ເຂົ້າມາໃນທີ່ນັ້ນ ຍ່າງນີ້ບຽດກັນໄປ ແຕ່ຄົນຈຳນວນຫຼາຍໆຄົນ ໂດຍທີ່ບໍ່ມີຕຳຫຼວດທະຫານໃນການເຝົ້າ ໃນການປ້ອງກັນ ແຕ່ຄົນຈຳນວນເປັນພັນເປັນໝື່ນນັ້ນ ບໍ່ມີສຽງທະເລາະວິວາດກັນ. ເຮົານັ່ງສະມາທິຢູ່ດີໆນີ້ນະ ບາງເທື່ອມັນອອກມາຊຸຍຫຼັງເຮົາໄປ ບາງເທື່ອມັນຍ່າງຕັດໜ້າເຮົາໄປ ຈິດໃຈເຮົາບໍ່ໄດ້ເກີດເປັນອະກຸສົນກັບສິ່ງເຫຼົ່ານັ້ນ ບໍ່ໄດ້ຄິດວ່າສະຖານທີ່ມັນກວ້າງ ເປັນຫຍັງຈະບໍ່ໄປທາງອື່ນ ເປັນຫຍັງຈະມາບຽດເຮົາ ບໍ່ມີການຄິດລັກສະນະຈັ່ງຊີ້. ຈິດໃຈເຮົາມີຄວາມສະບາຍ ຍ່າງໄປບຽດກັນໄປ ແຕ່ຈິດໃຈມີຄວາມສຸກ. ເພາະຫຍັງ? ເພາະເຮົາມຸ່ງຕໍ່ບຸນ ມຸ່ງຕໍ່ກຸສົນ. ເໝືອນພວກເຮົາທ່ານທັງຫຼາຍມາໃນສະຖານທີ່ນີ້ ມາມຸ່ງເພື່ອບຸນເພື່ອກຸສົນ. ແລ້ວປະການທີຫ້ານີ້ ສະໄໝທີ່ພະສົງພ້ອມພຽງກັນ ບ້ານເມືອງພ້ອມພຽງກັນ ໃນການຈັດງານ ພະສົງກໍຕ້ອງມີຄວາມພ້ອມພຽງກັນ ຍາດໂຍມຊາວບ້ານກໍມີຄວາມພ້ອມພຽງກັນໃນການຈັດງານ. ນີ້ກໍເປັນເຫດເປັນປັດໄຈ ຄົນທີ່ບໍ່ມີສັດທາຕໍ່ພະເຈົ້າພະສົງ ໃນເມື່ອມາເຫັນລັກສະນະຈັ່ງຊີ້ແລ້ວ ເກີດຄວາມສັດທາ. ຜູ້ທີ່ມີຄວາມສັດທາແລ້ວ ຍິ່ງເພີ່ມຄວາມສັດທາຕໍ່ພະເຈົ້າພະສົງ ຕໍ່ພຸດທະສາສະໜາຫຼາຍຂຶ້ນ. ນີ້ເພິ່ນເອີ້ນວ່າ ຄວນແກ່ການບຳເພັນພຽນ. ສະຖານທີ່ໃດມີຄວາມສາມັກຄີ, ພະເຈົ້າພະສົງມີຄວາມສາມັກຄີ, ຍາດໂຍມທັງຫຼາຍກໍຢາກໄປທຳບຸນບ່ອນຫັ້ນ. ຍາມພໍ່ກັບເຈົ້ານ້ອຍສອງອົງຢູ່ນຳກັນກໍທະເລາະວິວາດກັນ. ຍາພໍ່ກໍວ່າເຈົ້ານ້ອຍບໍ່ດີ, ເຈົ້ານ້ອຍກໍວ່າຍາພໍ່ບໍ່ດີ. ສອງອົງນີ້ກໍຜິດຖຽງກັນ, ຍາດໂຍມຊິຢາກໄປບໍ່ບາດນີ້? ບໍ່ຢາກໄປ. ຢູ່ນຳກັນເປັນຮ້ອຍ ມີຄວາມສາມັກຄີກັນ, ພະສົງເປັນນ້ຳໜຶ່ງໃຈດຽວກັນ, ຍາດໂຍມເຫັນແລ້ວກໍຊື່ນໃຈ, ຊື່ນໃຈແລ້ວກໍດີໃຈ. ນີ້ກໍຄືພະສູດທີ່ອາດຕະມາໄດ້ເອົາມາໃນພະໄຕປິດົກສະບັບພາສາລາວ ເຫຼັ້ມທີ 22 ຂໍ້ທີ 54 ໜ້າທີ 122 ຫາ 124 ໃນສຸດຕັນຕະປິດົກ ອັງຄຸດຕະລະນິກາຍ ຈະຕຸກະນິບາດ ສະມະຍະສູດ ວ່າດ້ວຍການທີ່ບໍ່ຄວນບຳເພັນພຽນຫ້າປະການ ແລະ ວ່າດ້ວຍການຄວນບຳເພັນພຽນຫ້າປະການ ຈະມີຄວາມຕົງກັນຂ້າມກັນ. ເອົາມາເວົ້າໃຫ້ພວກເຮົາທ່ານທັງຫຼາຍໄດ້ຟັງ. ແລ້ວກໍມີເຫດອີກ ກ່ອນທີ່ຈະຈົບ ຕໍ່ໄປອີກໜ້ອຍໜຶ່ງ ມີເຫດອີກຢູ່ສີ່ປະການ. ເຫດສີ່ປະການທີ່ພະພຸດທະເຈົ້າເຮັດບໍ່ໄດ້ນີ້ນະ ພວກເຮົາທ່ານທັງຫຼາຍອາດຈະຄິດວ່າ ເປັນໄປໄດ້ບໍ່ ພະພຸດທະເຈົ້າເຮັດບໍ່ໄດ້? ລະດັບສັບພັນຍຸຕະຍານ ມີຫຍັງໃນໂລກທີ່ພະພຸດທະເຈົ້າເຮັດບໍ່ໄດ້? ແຕ່ມັນກະມີ ມີຢູ່ສີ່ປະການ. ປະການທີໜຶ່ງນີ້ເພິ່ນເອີ້ນວ່າ ຕະຖາຄົດບໍ່ສາມາດທີ່ວ່າຈະປ່ຽນແປງວິບາກກຳ ວິບາກກຳຜູ້ໃດຜູ້ໜຶ່ງໄດ້. ຜູ້ໃດສ້າງກຳອັນໃດໄວ້ ຜູ້ນັ້ນຕ້ອງໄດ້ຮັບກຳເອງ ເພາະບໍ່ມີໃຜແທນກັນໄດ້. ນີ້ຂໍ້ທີໜຶ່ງນີ້ ພະພຸດທະເຈົ້າບໍ່ສາມາດທີ່ວ່າຈະໄປປ່ຽນແປງວິບາກກຳຂອງຄົນໄດ້. ສ້າງກຳໃດກໍຍ່ອມໄດ້ຮັບກຳນັ້ນ. ຍາທິສັງ ລະພະເຕ ປິສັງ ຕາທິສັງ ລະພະເຕ ພະລັງ ກັນລະຍານະກາລີ ກັນລະຍານັງ ປາປະກາລີ ຈະ ປາປະກັງ. ບຸກຄົນຫວ່ານພືດເຊັ່ນໃດ ຍ່ອມໄດ້ຜົນເຊັ່ນນັ້ນ. ທຳຄວາມດີຍ່ອມໄດ້ຄວາມດີ, ທຳຄວາມຊົ່ວຍ່ອມໄດ້ຄວາມຊົ່ວ. ນີ້ຄືວິບາກກຳທີ່ອົງສົມເດັດພະສຳມາສຳພຸດທະເຈົ້າບໍ່ສາມາດທີ່ວ່າຈະໄປປ່ຽນແປງວິບາກກຳຂອງຄົນໄດ້. ຕົນເອງເທົ່ານັ້ນທີ່ຈະປ່ຽນແປງຂອງຕົນເອງ. ຂໍ້ທີສອງນີ້ ປັນຍາໃຫ້ກັນບໍ່ໄດ້ ຕ້ອງຝຶກຝົນເອົາເອງ ຈຶ່ງຈະເກີດປັນຍາໄດ້. ປັນຍານີ້ກໍໃຫ້ກັນບໍ່ໄດ້. ແມ່ຕູ້ມາຢູ່ໃນສະຖານທີ່ນີ້ ຕັ້ງຈິດອະທິຖານບອກພໍ່ຕູ້ຢູ່ເຮືອນ ບອກລູກຫຼານຢູ່ເຮືອນ ສາທຸເດີ ຂ້າພະເຈົ້າຍ່າງຈົງກົມ ຂ້າພະເຈົ້ານັ່ງສະມາທິ ໃຫ້ຜູ້ຢູ່ເຮືອນຢູ່ຊານນັ້ນ ໃຫ້ເປັນຜູ້ມີສະຕິປັນຍາ. ຂ້າພະເຈົ້າຟັງເທດຟັງທຳ ກໍໃຫ້ຜູ້ຢູ່ເຮືອນນັ້ນມີສະຕິປັນຍາຄືຂ້າພະເຈົ້າເດີ. ເປັນໄປໄດ້ບໍ່? ບໍ່ໄດ້. ເພາະປັນຍານີ້ຕ້ອງສ້າງເອົາເອງ, ຕ້ອງເຮັດເອງ, ຕ້ອງປະພຶດປະຕິບັດທຳເອງ. ປັນຍາເກີດຈາກຫຍັງ? ເກີດຫຼາຍຫົນທາງ. ໜຶ່ງໃນຫັ້ນຄືສຸດຕະມະຍະປັນຍາ. ປັນຍາເກີດຈາກການຟັງ. ນີ້ກໍເປັນປັນຍາ. ຕ້ອງສ້າງເອງ, ກະທຳເອງ, ລົງມືເອງ ຈັ່ງຈະໄດ້. ສາມ, ຄວາມສີວິໄລຂອງທຳມະ ບໍ່ສາມາດສື່ທາງພາສາໃດໄດ້. ຄວາມຈິງແທ້ໃນຈັກກະວານຕ້ອງໃຊ້ການປະຕິບັດ ເປັນຫົນທາງດຽວເທົ່ານັ້ນ ເພື່ອພິສູດຄວາມຈິງ. ນີ້ກໍຄືຄວາມສີວິໄລຂອງທຳມະ ບໍ່ສາມາດສື່ທາງພາສາໃດໄດ້. ຕ້ອງມີຫົນທາງດຽວ ກໍຄືອະລິຍະມັກມີອົງແປດ ເປັນຫົນທາງທີ່ພິສູດໄດ້. ຂໍ້ທີສີ່ນີ້ ຄົນບໍ່ມີວາສະໜາທີ່ດີຕໍ່ຕະຖາຄົດ, ທຳມະຈຶ່ງບໍ່ສາມາດເຂົ້າເຖິງໃຈຂອງເຂົາໄດ້, ຕະຖາຄົດກໍໂຜດເຂົາບໍ່ໄດ້. ເພິ່ນຈັ່ງເວົ້າໄວ້ວ່າ ຝົນແມ່ນວ່າຈະຕົກທົ່ວທ້ອງຟ້າ ກໍຍັງບໍ່ເກີດປະໂຫຍດກັບຕົ້ນຫຍ້າທີ່ບໍ່ມີຮາກ. ທຳມະຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ແມ່ນວ່າຈະກວ້າງໃຫຍ່ໄພສານ ກໍຍາກທີ່ຈະໂຜດຄົນທີ່ບໍ່ມີວາສະໜາ. ພວກເຮົາທ່ານທັງຫຼາຍນີ້ເປັນຜູ້ມີວາສະໜາ. ນອກຈາກມີບຸນແລ້ວ ເປັນຜູ້ມີວາສະໜາຕື່ມ. ບາງຄົນມີບຸນແຕ່ບໍ່ມີວາສະໜາ. ເຫັນບໍ່ ເຮົາວ່າ ໂອ້ຍ ຂ້າພະເຈົ້າບຸນມີຢູ່ ແຕ່ວາສະໜາບໍ່ເຖິງ, ວາສະໜາບໍ່ຮອດ. ໄດ້ຍິນເຂົາວ່າບ່ອນຫັ້ນປະຕິບັດທຳ, ບ່ອນນີ້ປະຕິບັດທຳ, ຢາກຈະໄປ, ຢາກຈະໄປ, ໄດ້ແຕ່ຍໍມືອະນຸໂມທະນາ, ໄດ້ແຕ່ຝາກປັດໄຈໄປກັບຄົນອື່ນ. ເຮົາເຮັດບຸນເພື່ອຂ້ອຍແດ່, ຂ້ອຍບໍ່ມີໂອກາດ, ບໍ່ມີເວລາ, ໄດ້ແຕ່ສ່ຳນີ້. ແຕ່ວ່າວາສະໜາບໍ່ມີ. ພະພຸດທະເຈົ້າເພິ່ນຈະບອກວ່າ ຝົນນີ້ນະ ເຖິງຈະຕົກທົ່ວທ້ອງຟ້າກໍຕາມ, ດອກໄມ້ທີ່ເຮົາມາປັກນີ້ ທີ່ບໍ່ມີຮາກ ກໍບໍ່ສາມາດທີ່ວ່າຈະງອກງາມໄດ້. ຄົນບໍ່ມີວາສະໜາຕໍ່ຕະຖາຄົດກໍເຊັ່ນດຽວກັນ, ຕະຖາຄົດກໍໂຜດເອົາບໍ່ໄດ້. ເພາະສະນັ້ນ ໃນການທີ່ຂ້ານ້ອຍອາດຕະມາພາບໄດ້ເວົ້າທຳມະມາ ກໍຄິດວ່າຈະສົມຄວນແກ່ເວລາ, ເພາະວ່າພວກເຮົາທ່ານທັງຫຼາຍກໍນັ່ງກັນມາຕັ້ງແຕ່ຫົວແລງ, ຕັ້ງແຕ່ 5 ໂມງເຄິ່ງຈົນເທົ່າປັດຈຸບັນນີ້. ໃນການທີ່ຂ້ານ້ອຍອາດຕະມາພາບໄດ້ກ່າວທຳມະ, ສິ່ງໃດທີ່ຂ້ານ້ອຍໄດ້ລວບລວມຈາກພະສູດ, ໄດ້ລວບລວມຈາກສະຕິປັນຍາ, ສິ່ງໃດທີ່ເກີດເປັນປັນຍາ, ສິ່ງໃດທີ່ເກີດເປັນບຸນ, ກໍຂໍແບ່ງບຸນແບ່ງກຸສົນທັງໝົດທັງມວນໃຫ້ແກ່ພໍ່ແມ່ຄູບາອາຈານ, ຕະຫຼອດເຖິງພະເຈົ້າພະສົງທຸກອາດທຸກອົງ, ໃຫ້ມີສ່ວນໃນການທີ່ຂ້ານ້ອຍໄດ້ຄົ້ນຄວ້າ, ໄດ້ສຶກສາ, ໄດ້ຫຼໍ່ຫຼອມດ້ວຍສະຕິປັນຍາ ແລະ ດ້ວຍການທີ່ໄດ້ສ້າງ, ໄດ້ສຶກສາ ທີ່ເກີດຈາກສະຕິປັນຍາ, ກໍຂໍແບ່ງບຸນແບ່ງກຸສົນໃຫ້ແກ່ພໍ່ຂາວແມ່ຂາວ ຕະຫຼອດເຖິງສັດທາຍາດໂຍມຜູ້ອຸປະຖຳອຸປະຖາກໃນໂຄງການ ແລະ ພໍ່ຄົວແມ່ຄົວທຸກທ່ານທຸກຄົນ ໃຫ້ເປັນຜູ້ມີສ່ວນຮ່ວມດ້ວຍກັນ. ດ້ວຍອານຸພາບຄຸນພະສີລັດຕະນະໄຕ, ຂໍໃຫ້ທ່ານທັງຫຼາຍຫາຍພະຍາດໂລຄາ, ໃຫ້ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ, ທຳມະສານສົມບັດ ຄິດນຶກປາດຖະໜາໃດທີ່ເປັນໄປໂດຍຊອບ ປະກອບໂດຍສຸຈະລິດທຳ. ຂໍຄວາມຄິດຄວາມປາດຖະໜາເຫຼົ່ານັ້ນ ຈົ່ງພັນສຳເລັດດ້ວຍກັນ ຈົ່ງທຸກທ່ານທຸກຄົນເທີ້ນ. ກ່ອນຈະຮູ້ຈັກປະລິນິບພານ ແມ່ຕູ້ ທຳມະດາ.